ການແຂ່ງຂັນກິລາບານບ່ວງແມ່ນໜຶ່ງໃນປະເພດກິລາທີ່ຈັດເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງມີສອງປະເພດຄື ປະເພດຍິງ 3x3 ແລະ 5x5, ປະເພດຊາຍ 3x3 ແລະ 5x5, ເຊິ່ງປະເພດຍິງ 3x3 ເລີ່ມແຂ່ງຂັນມາແຕ່ວັນທີ 12 ຫາ 14 ພະຈິກ, ມີທັງໝົດສີ່ທີມເຂົ້າຮ່ວມຄື ນະຄອນຫຼວງວຽງຈັນ, ອັດຕະປື, ຫຼວງພະບາງ, ຈຳປາສັກ. ທີມຊາຍປະເພດ 3x3 ເລີ່ມແຂ່ງຂັນມາແຕ່ວັນທີ 12 ຫາ 14 ພະຈິກ, ມີທັງໝົດ 10 ທີມເຂົ້າຮ່ວມຄື ສະຫວັນນະເຂດ ສອງທີມ, ນະຄອນຫຼວງວຽງຈັນ ສອງທີມ, ອັດຕະປື ສອງທີມ, ຫຼວງພະບາງ ສອງທີມ. ນອກຈາກນີ້ຍັງມີອຸດົມໄຊ ແລະ ກະຊວງອຸດສາຫະກຳ ແລະ ການຄ້າ. ປະເພດ 5x5 ເລີ່ມແຂ່ງຂັນແຕ່ວັນທີ 16 ຫາ 23 ພະຈິກ. ທີມຍິງມີສີ່ທີມເຂົ້າຮ່ວມຄື ນະຄອນຫຼວງວຽງຈັນ, ອັດຕະປື, ຫຼວງພະບາງ, ຈຳປາສັກ. ສ່ວນທີມຊາຍມີແປດທີມເຂົ້າຮ່ວມຄື ນະຄອນຫຼວງວຽງຈັນ, ຫຼວງພະບາງ, ສະຫວັນນະເຂດ, ອັດຕະປື, ອຸດົມໄຊ, ຈຳປາສັກ, ຫົວພັນ ແລະ ກະຊວງອຸດສາຫະກຳ ແລະ ການຄ້າ. ສຳລັບການແຂ່ງຂັນໃນວັນທີ 23 ພະຈິກ 2025 ເປັນການແຂ່ງຂັນຮອບຊິງຊະນະເລີດປະເພດ 5x5 ທີມຍິງນະຄອນຫຼວງວຽງຈັນ ພົບກັບແຂວງອັດຕະປື ແລະ ທີມຊາຍນະຄອນຫຼວງວຽງຈັນ ພົບກັບແຂວງຫຼວງພະບາງ. ຜົນການແຂ່ງຂັນປະເພດ 5x5 ທີມຊາຍ ຫຼຽນຄຳແມ່ນນະຄອນຫຼວງວຽງຈັນ ໃຫ້ກຽດມອບຫຼຽນໂດຍ ທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ປະທານສະຫະພັນກິລາບານບ່ວງແຫ່ງຊາດລາວ. ຫຼຽນເງິນແມ່ນແຂວງຫຼວງພະບາງ ມອບຫຼຽນໂດຍທ່ານ ບຸນທັນ ແສງມະນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ຫຼຽນທອງແດງແມ່ນແຂວງສະຫວັນນະເຂດ ມອບຫຼຽນໂດຍທ່ານ ໄຊໂລດ ກະມົນລັດຕະນະ ຮອງປະທານສະຫະພັນກິລາບານບ່ວງແຫ່ງຊາດລາວ. ສ່ວນທີມຍິງຫຼຽນຄຳແມ່ນນະຄອນຫຼວງວຽງຈັນ ມອບຫຼຽນໂດຍທ່ານນາງ ຄັນທະລີ ສິລິພົງພັນ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ. ຫຼຽນເງິນແມ່ນແຂວງອັດຕະປື ມອບຫຼຽນໂດຍທ່ານ ສຸລິເດດ ແກ້ວບົວລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ແລະ ຫຼຽນທອງແດງແມ່ນແຂວງຫຼວງພະບາງ ມອບຫຼຽນໂດຍທ່ານ ລິດທິເດດ ຄຳຮຸ່ງ ເລຂາທິການສະຫະພັນກິລາບານບ່ວງແຫ່ງຊາດລາວ. ໃນກິລາບານບ່ວງປະເພດຍິງຊາຍ ເຊິ່ງທີມງານຂອງບານບ່ວງຂອງເຮົາສາມາດຍາດໄດ້ຫຼຽນຄຳປະເພດຍິງ 3x3 ແລະ ໄດ້ຫຼຽນເງິນປະເພດຊາຍ 3x3 ພ້ອມນັ້ນຍັງປະເພດ 5x5 ຫຼຽນຄຳກໍເປັນສາມາດປະເພດຊາຍຍາດໄດ້ຫຼຽນຄຳ ແລ້ວກໍປະເພດ 5x5 ແມ່ນປະເພດຍິງກໍສາມາດໄດ້ຫຼຽນຄຳ. ຊຶ່ງຜົນງານດັ່ງກ່າວ ຊຶ່ງມີຜົນສຳເລັດມາຮອດປັດຈຸບັນນີ້ ກໍຍ້ອນທັງຄູຝຶກ ແລະ ນັກກິລາໄດ້ເອົາໃຈໃສ່ໃນການຝຶກຊ້ອມ ແລ້ວກໍຮັກສາວິໄນຕາມລະບຽບຂອງໂຄດ ເຊິ່ງສາມາດຍາດໄດ້ຕາມລະດັບຄາດໝາຍ. ຊຶ່ງຜົນງານດັ່ງກ່າວແມ່ນຄວາມພາກພູມໃຈຂອງນະຄອນຫຼວງ ກໍຄືເມືອງຈັນທະບູລີ ທີ່ໄດ້ນັກກິລາທັງໝົດໄດ້ສູ້ຊົນຍາດໄດ້ຫຼຽນຄຳໄດ້ສາມປະເພດຕາມລະດັບຄາດໝາຍ. ສັງລວມແລ້ວ, ນະຄອນຫຼວງວຽງຈັນສາມາດຍາດໄດ້ສາມຫຼຽນຄຳຈາກການແຂ່ງຂັນກິລາບານບ່ວງຄື ບານບ່ວງຍິງປະເພດ 3x3, ບານບ່ວງຍິງປະເພດ 5x5 ແລະ ບານບ່ວງຊາຍປະເພດ 5x5. ສ່ວນຫຼຽນເງິນແມ່ນປະເພດ 3x3 ທີມຊາຍ.